ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດແຈ່ວປາແດກທີ່ວ່າກິນສົມເນາະ ຫຼືວ່າເປັນເມນູໜຶ່ງທີ່ວ່າກິນຍາມວ່າງ. ເຊິ່ງວ່າມື້ນີ້ເນາະ ເຮົາກໍຈະມີອຸປະກອນອີ່ຫຍັງຕ່າງໆຫຼາຍຢ່າງເນາະ, ດຽວເຮົາໄປເບິ່ງພ້ອມໆກັນເລີຍເດີທຸກຄົນເດີ. ມື້ນີ້ເຮົາຈະມີບັກມ່ວງດິບຢູ່ປະມານສາມໜ່ວຍ, ແລ້ວເຮົາກໍຈະມີໝາກພິກປົ່ນ, ເຂົ້າຂົ້ວແດ່ເນາະ ແລະກະຈະມີນ້ຳຕານ, ເຮົາຈະໃສ່ນ້ຳຕານຫຼາຍແດ່ເດີມື້ນີ້ເດີ ແລະກະຕາມດ້ວຍແປ້ງນົວ ແລ້ວກະຈະມີຫົວຜັກບົ່ວ ແລະກະຫົວຜັກທຽມເນາະ ທີ່ວ່າເຮົາຊອຍກຽມໄວ້ເປັນແວ່ນໆ. ຜູ້ໃດທີ່ວ່າມັກຕອນບາງໆແດ່ ກະສາມາດຊອຍບາງໆກະໄດ້ເດີທຸກຄົນເດີ ແລະສິ່ງທີ່ສຳຄັນເນາະ ໃນເມນູນີ້ກະຄືນ້ຳປາແດກເດີທຸກຄົນເດີ. ສຳລັບຜູ້ໃດທີ່ວ່າບໍ່ກິນນ້ຳປາແດກ ກະສາມາດປ່ຽນແທນເປັນນ້ຳປາໄດ້ເດີ. ບາດນີ້ເຮົາກະຈະມາເລີ່ມເຮັດແຈ່ວປາແດກກັນເລີຍເນາະ. ຂັ້ນຕອນທຳອິດເນາະ ເຮົາຈະເອົາບັກພິກປົ່ນ ແລ້ວກະເຂົ້າຂົ້ວນີ້ນະ ລົງໄປກ່ອນເນາະ. ເຮົາຈະເອົາລົງໄປເລີຍເນາະ. ສຳລັບເມນູນີ້ເນາະ ກະຂາດບໍ່ໄດ້ກະຄືເຂົ້າຂົ້ວເດີທຸກຄົນເດີ ເພາະວ່າມັນຈະເຮັດໃຫ້ຫອມເລີຍແຫຼະ. ແລ້ວກະຕາມດ້ວຍນ້ຳຕານ, ນ້ຳຕານນີ້ຜູ້ໃດທີ່ວ່າມັກກິນແຈ່ວຫວານໆແດ່ ກະສາມາດເພີ່ມໄດ້ເດີທຸກຄົນເດີ. ແລ້ວກະຕາມດ້ວຍແປ້ງນົວ, ແປ້ງນົວໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍຄືເກົ່າເນາະ. ແລ້ວກະຕາມດ້ວຍນ້ຳປາແດກ ລົງໄປເລີຍ. ນ້ຳປາແດກ ຫຼືວ່ານ້ຳປາເນາະ ສຳລັບຜູ້ທີ່ວ່າບໍ່ກິນນ້ຳປາແດກຫັ້ນນະ. ສະຫຼຸບແລ້ວເນາະ ເຮົາກະຈະເອົາເຄື່ອງປຸງທີ່ວ່າເຮົາກະກຽມໄວ້ຫັ້ນນະ ລົງໄປໃສ່ໃນຖ້ວຍລວມກັນທັງເບິດເລີຍເນາະ. ແລ້ວເຮົາກະຈະຕີຄົນເພື່ອວ່າໃຫ້ເຄື່ອງປຸງຕ່າງໆໃຫ້ມັນເປື່ອຍ ຫຼືວ່າລະລາຍເນາະ ໃນນ້ຳປາແດກຂອງເຮົາ. ເຊັ່ນວ່າ ນ້ຳຕານ ແປ້ງນົວບໍ ຈັ່ງຊັ້ນນະ. ເຮົາຈະຕີ ຫຼືວ່າຄົນເພື່ອວ່າໃຫ້ນ້ຳຕານເຮົາຫັ້ນລະລາຍເນາະ. ເພາະວ່າຖ້າເຮົາຕີບໍ່ແຕກຫັ້ນນະ ນ້ຳຕານບໍ່ລະລາຍ ມັນກະຈະເຮັດໃຫ້ລົດຊາດຂອງແຈ່ວນະ ມັນບໍ່ກົມກ່ອມຫັ້ນນະ. ອັນທີ່ຈິງແລ້ວເນາະ ສຳລັບແຈ່ວປາແດກນີ້ນະ ແມ່ນຕາມສູດຂ້ອຍເນາະ ຕາມແບບຂອງຂ້ອຍຫັ້ນນະ ຂ້ອຍມັກຈະເຮັດໄວ້ເນາະ ເຮັດແລ້ວກະແຣັບໄວ້ ແລ້ວກະເອົາເຂົ້າຕູ້ເຢັນໄວ້ເນາະ ຈົນກວ່າວ່າຈະໄດ້ເປັນມື້ເປັນຄືນອີ່ຫຍັງຫັ້ນນະ ແລ້ວຂ້ອຍກະຈັ່ງມາກິນຫັ້ນນະ. ຂ້ອຍຈະຮູ້ສຶກວ່າລົດຊາດຂອງແຈ່ວປາແດກນະ ມັນຈະແຊບກົມກ່ອມດີເນາະ. ບາດນີ້ເຮົາກະຈະເອົາຫອມບົ່ວ ແລ້ວກະຜັກທຽມທີ່ວ່າເຮົາສັບໄວ້ ຫຼືວ່າເຮົາຊອຍໄວ້ເປັນຕອນນ້ອຍໆບາງໆຫັ້ນນະ ມາລົງໄປໃນຖ້ວຍເລີຍ. ແລ້ວເຮົາກະຈະຄົນໆ ເພື່ອວ່າໃຫ້ຜັກບົ່ວຜັກທຽມອີ່ຫຍັງຫັ້ນເນາະ ມັນເຂົ້າກັນດີກັບແຈ່ວເນາະ. ກິ່ນຂອງແຈ່ວປາແດກຂອງເຮົາ ເວລາທີ່ວ່າເຮົາປຸງໄວ້ແນວນີ້ຫັ້ນນະທຸກຄົນ ກິ່ນຂອງມັນກະຈະສົ່ງກິ່ນອອກມາຫອມໆເນາະ ສຳລັບຄົນທີ່ວ່າມັກກິນປາແດກຫັ້ນນະ. ແຈ່ວຂອງເຮົາກະສຳເລັດແລ້ວເນາະ. ບາດນີ້ ຖ້າຜູ້ໃດທີ່ວ່າມັກຕາມສູດຂ້ອຍເນາະ ກະຈະແຣັບໄວ້ ແລ້ວກະປະໃຫ້ນ້ຳຕານ ແປ້ງນົວ ອີ່ຫຍັງທຸກສິ່ງທຸກຢ່າງເນາະ ມັນລະລາຍ ມັນເປື່ອຍ ແລ້ວກະເຂົ້າກັນດີເນາະ. ແລ້ວບາດນີ້ເຮົາກະຈັ່ງຄ່ອຍເອົາແຈ່ວປາແດກຫັ້ນນະ ມາກິນຕາມທີຫຼັງກະໄດ້ເນາະ. ບາດນີ້ໃນຂະນະທີ່ວ່າເຮົາລໍຖ້າໃຫ້ນ້ຳຕານອີ່ຫຍັງເຄື່ອງປຸງຂອງແຈ່ວມັນເຂົ້າກັນດີເນາະ ເຮົາກະຈະມາລ້າງໝາກມ່ວງ ເພື່ອວ່າໄປກິນກັບແຈ່ວເນາະ. ວັນນີ້ເຮົາຈະລ້າງຢູ່ປະມານສາມໜ່ວຍທີ່ວ່າເຮົາກຽມໄວ້ເນາະ ແລ້ວກະເຮົາກະຈະລ້າງໃຫ້ມັນສະອາດດີແດ່ຫັ້ນນະ ເພາະວ່າໝາກມ່ວງຍາມນີ້ມັນກະບໍ່ຄ່ອຍສົດປານໃດເນາະ. ອັນນີ້ກະແມ່ນໝາກມ່ວງທີ່ວ່າສາຍພັນນ້ຳເຜິ້ງບໍ ຫຼືວ່າສາຍພັນຂີ້ໝິ່ນອີ່ຫຍັງຈັກຢ່າງນີ້ແຫຼະເນາະ ແຕ່ວ່າຂ້ອຍກະບໍ່ຮູ້ຊື່ຂອງມັນຊັດເຈນແນ່ນອນເນາະ. ເຮົາຈະຊື້ມາຕັ້ງແຕ່ຕະຫຼາດຫັ້ນນະ ມັນຈະເປັນໝາກມ່ວງທີ່ວ່າເຂົາເຈົ້າປິດໄວ້ດົນແດ່ ແລ້ວເຂົາກະຈະສົ່ງຕົງມາຈາກປະເທດເພື່ອນບ້ານເຮົາເນາະ. ບາດນີ້ເຮົາກະຈະມາຝານເປືອກອອກ ເພາະວ່າຖ້າກິນເບິດເປືອກກະຄືຊິບໍ່ໄຫວເນາະ ເພາະມັນກະ ລົດຊາດຂອງມັນກະບໍ່ໄດ້ສົ້ມເດີ ໝາກມ່ວງອັນນີ້ຫັ້ນນະ. ເຮົາກະຝານເປືອກອອກໄດ້ເນາະ ແຕ່ວ່າມັນກະບໍ່ໄດ້ມີລົດຊາດຫວານເກີນໄປເນາະ ມັນກະຈະມີສົ້ມອົມຫວານແດ່ຫັ້ນນະ ພໍດີແຊບເນາະ. ຖ້າວ່າເຮົາຈິ້ມກັບແຈ່ວ ບໍ່ວ່າຈະເປັນແຈ່ວປາແດກບໍ ຫຼືວ່າເປັນແຈ່ວເກືອບໍ ອີ່ຫຍັງຈັ່ງຊີ້ ກະພໍດີກິນ ພໍດີແຊບຫັ້ນນະ ມັນບໍ່ສົ້ມເກີນໄປ. ເພາະວ່າໂດຍສ່ວນຕົວແລ້ວເນາະ ຂ້ອຍກະເປັນຄົນທີ່ວ່າບໍ່ມັກກິນໝາກມ່ວງທີ່ມີລົດຊາດສົ້ມເກີນໄປເນາະ ເພາະວ່າກິນຍາມໃດກະຮູ້ສຶກແບບວ່າເຂັດແຂ້ວເນາະ ກິນບໍ່ໄດ້ເນາະ. ໂດຍສະເພາະແມ່ນໝາກມ່ວງທີ່ວ່າ ໝາກມ່ວງພື້ນບ້ານ ເຊັ່ນ ໝາກມ່ວງກະຊໍແນວນັ້ນເນາະ ຖ້າກິນກະຈະກິນໄດ້ ແຕ່ວ່າໜ່ວຍທີ່ວ່າມັນຍັງນ້ອຍໆ ທີ່ວ່າຍັງເປັນໃນຢູ່ຫັ້ນນະ ທີ່ວ່າຍັງບໍ່ທັນເຂົ້າແກ່ນ ໜ່ວຍນ້ອຍໆ ສ່ຳໂປ້ມືອີ່ຫຍັງປະມານນີ້ເນາະ ຖ້າເປັນໝາກມ່ວງກະຊໍ ເຮົາກະຈະກິນກັບແຈ່ວປາແດກ ຕອນທີ່ວ່າມັນໜ່ວຍນ້ອຍໆເນາະ. ຖ້າມັນໜ່ວຍໃຫຍ່ມາຫັ້ນນະ ມັນກະຈະສົ້ມເກີນໄປເນາະ. ເວົ້າມາແລ້ວກະເຂັດແຂ້ວເນາະທຸກຄົນເນາະ. ບາດນີ້ເວົ້າໄປເວົ້າມາເນາະ ໝາກມ່ວງຂອງເຮົາກະຖືວ່າປອກສຳເລັດແລ້ວເນາະ. ບາດນີ້ເຮົາກະຈະມາຝານ ມື້ນີ້ເຮົາຈະໃຊ້ມີດສອງຄົມຝານເປັນຕອນບາງໆເນາະ ເພາະວ່າຖ້າເຮົາກິນກັບແຈ່ວປາແດກນະ ເຮົາຈະຕ້ອງຝານຕອນບາງໆແນວນີ້ເດີທຸກຄົນເດີ. ສຳລັບວິທີການຝານຂອງຂ້ອຍເນາະ ບາງຄົນເບິ່ງກະຊິຂັດຫູຂັດຕາແດ່ເດີທຸກຄົນ ເພາະວ່າຂ້ອຍແຮງຊ້າຍຫັ້ນນະ. ແຕ່ວ່າສ່ວນມີດສອງຄົມນີ້ກະແມ່ນເບື້ອງຂວາເນາະ ເຮົາກະເລີຍເອົາມາປະຍຸກ ແລ້ວປີ້ນລົງເອົາຫັ້ນນະ. ເຫັນບໍ່ ໝາກມ່ວງມັນກະອອກມາ ມັນກະເນື້ອມັນຈະບໍ່ສວຍງາມແດ່ເນາະ ເພາະວ່າໝາກມ່ວງມັນບໍ່ຄ່ອຍສົດປານໃດ. ແຕ່ວ່າກະໂອເຄເນາະ ເຮົາເອົາມາກິນສົ້ມແນວນີ້ກະຖືວ່າແຊບໃນລະດັບໜຶ່ງເນາະ. ແຕ່ວ່າ ມັນກະກອບໆເດ້ທຸກຄົນ ເພາະວ່າຂ້ອຍຊີມເບິ່ງຫັ້ນນະ ມັນບໍ່ສົດເນາະ ແຕ່ວ່າມັນກະກອບແຊບດີຫັ້ນນະ. ຕອນນີ້ເມນູສົ້ມໝາກມ່ວງກັບແຈ່ວປາແດກຂອງເຮົາກະຖືວ່າສຳເລັດລຽບຮ້ອຍດີແລ້ວເດີທຸກຄົນ. ຜູ້ໃດທີ່ວ່າເຫັນແລ້ວຄິດຢາກຫັ້ນນະ ກະລອງໄປເຮັດກິນກັນເບິ່ງເດີທຸກຄົນເດີ. ບອກເລີຍວ່າເປັນເມນູທີ່ວ່າເຮັດໃຫ້ຕາສະຫວ່າງແນ່ນອນເລີຍແຫຼະທຸກຄົນເອີຍ. ແລ້ວກໍເປັນເມນູດີທັອກລຳໄສ້ເຮົາໄດ້ເປັນຢ່າງດີເລີຍແຫຼະທຸກຄົນ. ແລະສຳລັບຜູ້ໃດທີ່ວ່າເຂົ້າມາເບິ່ງຄລິບວິດີໂອນີ້ ກໍຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມ ເພື່ອວ່າເປັນກຳລັງໃຈໃຫ້ແດ່ເດີທຸກຄົນເດີ. ເພື່ອວ່າຈະເປັນກຳລັງໃຈໃນການສ້າງຄລິບວິດີໂອຕໍ່ໄປ. ຈັ່ງໃດກໍເຈີກັນໃນເມນູໜ້າເດີທຸກຄົນເດີ. ສຳລັບມື້ນີ້ ບາຍບາຍ.